ຕອນເຊົ້າໆ ບັນຍາກາດຍັງມີໝອກມີອີ່ຫຍັງເນາະ ມີຄວັນໄຟຄວັນອີ່ຫຍັງຢູ່. ນ້ອງອຽງກະຫາກະຊ່ວຍໜາແລ້ວ. ເອົ້າ ເຮັດຫຍັງອັນນີ້ ຄວັດຖ່ານວ່າຊັ້ນ. ມາເບິ່ງເຂົາເຈົ້າຄວັດຖ່ານ. ອັນນີ້ເຕົາແບບໄມ້ ອັນນີ້ເຂົາເອີ້ນເຕົາຫຍັງ ເຕົາຜີ ແຕ່ວ່າເຕົາຄົນ ຊື່ມັນຊື່ໆ. ແນ່ ບໍ່ເຫັນມີຖ່ານ ມັນເບິດພໍແຮງລະ ຖ່ານກະໄດ້. ໄອ້ເຊ ມັນເຖິງໂພດ ມັນໂດນໄໝເບິດແລ້ວແນ່. ອັນເດ້ ເດ້ ເດ້ ອູ້ ສວຍ ສວຍ. ມັນຢູ່ເລິກພຸ້ນລະຫວາ ມັນມອດເລີຍ ຈົນເປັນຝຸ່ນພຸ້ນລະ. ອັນຍັງບໍ່ໄດ້ມອດເດ້. ຊ້າກັນແລ້ວເນາະ ແມ່ນວ່າໃສ່ດິນບັກຫຼາຍນີ້ຍັງບໍ່ມອດເນາະ. ມັນຍັງບໍ່ຂຶ້ນຫຼາຍ. ພີ່ນ້ອງ ໄຟຍັງບໍ່ມອດເລີຍພີ່ນ້ອງ ຍັງມີຢູ່ນະ. ຖ່ານ ເຕົາອົບເນາະ ໄດ້ສອງກ້ອນແລ້ວຄັບ. ເຕົາອົບມັນຊິໄດ້ເລີຍເດ້ ເຕົາອັນນີ້ມັນຊິແບບ ບໍ່ມອດ. ເຖິງກວ່າຊິໄດ້ຮະ ແຕ່ເຮົາເຮັດກະທ່ຽວແຕ່ດຸ ແລ້ວແຕ່ມາຖົມມາລະ ມັນດຸເລີຍເນາະ. ເບິ່ງບັນຍາກາດກຳລັງ ຕາເວັນກຳລັງຂຶ້ນນີ້ ເຫັນເດ້ ຍັງບໍ່ທັນ ອັນ ກະມື້ນີ້ແບບ ອາກາດແບບດີໆ. ມາຝາກເດີລຸງເດີ ໄປເຊໂນ. ຊິໄປເຊໂນບໍ່ເອື້ອຍ? ວ້າວ ໄປເຊໂດ ເຊໂດ ນີ້ ໄປເຊບໍ່ມີນາ. ຂຸດຖ່ານຕໍ່ໄປ ບໍ່ ພໍດີວ່າຖ່ານເບິດພີ່ນ້ອງ ກະເລີຍແບບຖົມເອົາແບບນີ້ເອົາວ່າຊັ້ນ ແຕ່ບໍ່ຮູ້ວ່າຊິໄດ້ຈັກສອບຫັ້ນເດ້ນະ ອັນບັກເຢີນ. ເປັນແທ່ງໃຫຍ່ບໍ່? ເປັນແທ່ງໃຫຍ່ບໍ່? ໃຫ້ເພິ່ນເບິ່ງນຳ. ຕ່າງປະເທດອາເມລິກາ. ວ້າວ ຮ້ອນບໍ່? ໄຟບໍ່? ໄຟແລ້ວ. ມັນມີໄຟລະຍາກລະເນາະ. ຊ່ຳຊິງາມແລ້ວເຂົ້າໄຮ່ນີ້ບັດນີ້ ມັນມີຝຸ່ນເດ້ພີ່ນ້ອງ ຊ່ຳຊິງາມ. ໂອ້ຍ ແມ່ຕິ ແຍ່ໄປຫາພີ່ອ້າຍເລີຍ ຂຸດພີ້ລະວະ. ໂອ້ ແຍ່ໄປຫາລະ ໂອ້ຍ ພໍຫັ້ນແລ້ວ ງົວມາຄືນ. ໂອ້ຍ ສະຕິພຸ້ນອອກ ງົວມາຄືນ. ອຸ້ຍ ສວນອອກມາເລີຍ ໄງກຸ້ມເລີຍນີ້. ແລ້ວລະ ໂອ້ຍ ຊິໄດ້ຜູ້ລະສອງ.